ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຊ່ວງຫຼັງໆມານີ້ ໂດຍສະເພາະນັບຕັ້ງແຕ່ປີ 2025 ຫາປີ 2026 ມານີ້ ຂ້າພະເຈົ້າສັງເກດເຫັນວ່າມີຜູ້ນຳຂອງປະເທດຕ່າງໆນັ້ນ ໄດ້ເດີນທາງມາຢ້ຽມຢາມ ແລະກໍເຮັດວຽກຢ່າງເປັນທາງການຢູ່ໃນປະເທດລາວຂອງພວກເຮົານັ້ນ ຖີ່ຂຶ້ນ ຖີ່ຂຶ້ນ ທ່ານຜູ້ຊົມ. ບໍ່ວ່າຈະເປັນຜູ້ນຳຂອງປະເທດເພື່ອນບ້ານ ເຊັ່ນວ່າປະເທດກຳປູເຈຍ, ປະເທດໄທ, ປະເທດຫວຽດນາມ, ປະເທດຈີນ, ລວມທັງຜູ້ນຳຂອງປະເທດທີ່ຢູ່ນອກພູມິພາກ ເຊັ່ນວ່າອົດສະຕຣາລີບໍ, ຍີ່ປຸ່ນບໍ ແລະກໍບັນດາຜູ້ນຳຂອງປະເທດສະຫະພາບຢູໂຣບ ກໍໄດ້ເດີນທາງມາເຮັດວຽກຢ່າງເປັນທາງການຢູ່ໃນປະເທດລາວຂອງພວກເຮົານີ້ຖີ່ຂຶ້ນ ຖີ່ຂຶ້ນ. ເວົ້າໄດ້ວ່າປະເທດລາວຂອງພວກເຮົາໃນປັດຈຸບັນນີ້ ຮັບແຂກບ້ານແຂກເມືອງນີ້ ຈົນວ່າຫົວຄັນໄດເຮືອນບໍ່ແຫ້ງກໍວ່າໄດ້ ທ່ານຜູ້ຊົມ. ບໍ່ຮູ້ວ່າບັນດາຜູ້ນຳຂອງປະເທດເຫຼົ່ານີ້ ເຂົາເຫັນທ່າແຮງບົ່ມຊ້ອນ ຫຼືວ່າເຂົາເຫັນຈຸດດີຫຍັງຢູ່ໃນປະເທດລາວຂອງພວກເຮົາ ຈຶ່ງເຮັດໃຫ້ພວກເຂົາເຈົ້ານັ້ນຕ້ອງຂຸ້ນຂ້ຽວເດີນທາງມາຢ້ຽມຢາມ ແລ້ວກໍເຮັດວຽກຫາວິທີການ ຫຼືວ່າຫາຊ່ອງທາງໃນການຮ່ວມໄມ້ຮ່ວມມືກັບປະເທດລາວຂອງພວກເຮົາຫຼາຍຂຶ້ນກໍວ່າໄດ້ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າສັງເກດເຫັນໃນໄລຍະຫຼັງໆມານີ້. ເຊິ່ງເຫດຜົນນີ້ ຕາມທີ່ຂ້າພະເຈົ້າສັງເກດເບິ່ງນີ້ ໜ້າຈະເປັນການທີ່ປະເທດລາວຂອງພວກເຮົານັ້ນຕິດກັບປະເທດຈີນກໍເປັນການໄດ້ ທ່ານຜູ້ຊົມ. ເພາະວ່າຢ່າລືມວ່າປະເທດຈີນນັ້ນເປັນປະເທດທີ່ມີເສດຖະກິດຂະໜາດໃຫຍ່ ແລ້ວກໍເປັນປະເທດທີ່ມີຕະຫຼາດທີ່ມີກຳລັງຊື້ ມີການບໍລິໂພກຂະໜາດໃຫຍ່ກໍວ່າໄດ້ ທ່ານຜູ້ຊົມ. ເພາະສະນັ້ນ ບັນດາຜູ້ນຳປະເທດເຫຼົ່ານັ້ນທີ່ເຂົ້າມາຢ້ຽມຢາມປະເທດລາວນີ້ ອາດຈະຕ້ອງການອາໄສປະເທດລາວນີ້ເປັນຖານການຜະລິດເພື່ອສົ່ງອອກສິນຄ້າໄປຍັງປະເທດຈີນກໍເປັນໄປໄດ້ ທ່ານຜູ້ຊົມ. ນອກຈາກນັ້ນແລ້ວ ກໍຍັງມີປະເທດທີ່ເປັນປໍລະປັກກັບປະເທດຈີນນັ້ນ ກໍຍັງເດີນທາງ ຫຼືວ່າສົ່ງຄະນະຜູ້ແທນຂັ້ນສູງ ເດີນທາງມາຢ້ຽມຢາມ ແລ້ວກໍເຮັດວຽກຢ່າງເປັນທາງການຢູ່ໃນປະເທດລາວຂອງພວກເຮົານີ້ຖີ່ຂຶ້ນ ຖີ່ຂຶ້ນ. ໄດ້ມີການປຶກສາຫາລືເພື່ອຮ່ວມມືກັບປະເທດລາວ ເພື່ອຕ້ອງການເຮັດວຽກ ແລ້ວກໍໃຊ້ຖານອັນຂອງປະເທດລາວນີ້ເປັນຖານການຜະລິດ ເປັນຖານການຮ່ວມມືຫຍັງຕ່າງໆນີ້ຫຼາຍຂຶ້ນ, ໂດຍສະເພາະແມ່ນສະຫະລັດອາເມລິກາ, ອົດສະຕຣາລີ ແລ້ວກໍສະຫະພາບຢູໂຣບນີ້ ພະຍາຍາມມີຄະນະຜູ້ແທນຫຼາຍໆຄະນະໄດ້ເດີນທາງມາຢ້ຽມຢາມເຮັດວຽກຢູ່ໃນປະເທດລາວຂອງພວກເຮົານີ້ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າຄິດວ່າບັນດາປະເທດເຫຼົ່ານີ້ໜ້າຈະຕ້ອງການໃຊ້ປະເທດລາວນີ້ເປັນຖານ ເພື່ອແຊກແຊງເຂົ້າກິດຈະການພາຍໃນຂອງປະເທດຈີນ ເພື່ອເປັນຖານຄານອຳນາດກັບປະເທດຈີນກໍເປັນໄປໄດ້ ທ່ານຜູ້ຊົມ. ເພາະຖ້າຫາກວ່າພວກເຂົາສາມາດດຶງປະເທດລາວອອກຫ່າງຈາກປະເທດຈີນໄດ້ ນັ້ນມັນກໍເປັນຄວາມສຳເລັດຂອງພວກເຂົາເຈົ້າອີກຢູ່ໃນລະດັບໜຶ່ງ. ເພາະວ່າຢ່າລືມວ່າເຂົາເຈົ້ານັ້ນກໍຕ້ອງການຄານອຳນາດ ຫຼືວ່າຄານອິດທິພົນ ຫຼືວ່າການແຜ່ຂະຫຍາຍອິດທິພົນຂອງປະເທດຈີນຢູ່ແລ້ວ. ອັນນັ້ນຄືສິ່ງທີ່ບັນດາປະເທດຕ່າງໆ ຫຼືວ່າປະເທດມະຫາອຳນາດຕ່າງໆນັ້ນ ພະຍາຍາມສົ່ງຄະນະຜູ້ແທນ ຫຼືວ່າສົ່ງການນຳຂອງປະເທດຕົນເອງນັ້ນ ມາຢ້ຽມຢາມ ຫຼືວ່າເຮັດວຽກຢູ່ໃນປະເທດລາວໂດຍຕະຫຼອດ ທ່ານຜູ້ຊົມ. ແລະທີ່ສຳຄັນ ໃນໄລຍະວັນທີ 3 ຫາວັນທີ 5 ກໍລະກົດ 2026 ທີ່ຈະມາເຖິງນີ້ ກໍຈະມີຄະນະຜູ້ແທນຂັ້ນສູງຂອງປະເທດພະມ້າ ຫຼືວ່າສະຫະພາບພະມ້ານັ້ນ ເດີນທາງມາຢ້ຽມຢາມ ແລະກໍເຮັດວຽກຢູ່ໃນປະເທດລາວຢ່າງເປັນທາງການ. ເຊິ່ງຄະນະຜູ້ແທນທີ່ຈະເດີນທາງມາຢ້ຽມຢາມເຮັດວຽກຢ່າງເປັນທາງການຢູ່ໃນປະເທດລາວຂອງພວກເຮົານັ້ນ ກໍຄືຄະນະຜູ້ແທນ ຫຼືວ່າການນຳສູງສຸດຂອງສະຫະພາບພະມ້າ ນັ້ນກໍຄືນາຍພົນ ມິນ ອອງ ລາຍ ເຊິ່ງເປັນປະທານາທິບໍດີຂອງສະຫະພາບມຽນມາ ຫຼືວ່າເປັນປະທານປະເທດຂອງສະຫະພາບມຽນມາ ຈະເດີນທາງມາຢ້ຽມຢາມ ແລະກໍເຮັດວຽກຢ່າງເປັນທາງການຢູ່ໃນປະເທດລາວຂອງພວກເຮົາ. ທັງນີ້ກໍເພື່ອຕອບສະໜອງຕາມຄຳເຊີນຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ ແລະກໍທັງເປັນປະທານປະເທດຂອງ ສປປ ລາວ ນັ້ນເອງ ທ່ານຜູ້ຊົມ. ສິ່ງດັ່ງກ່າວນັ້ນ ຫຼືວ່າຄວາມສຳເລັດດັ່ງກ່າວນັ້ນ ມັນໄດ້ສະແດງໃຫ້ພວກເຮົາເຫັນເຖິງວ່າ ການທູດ ຫຼືວ່ານະໂຍບາຍທາງການທູດຂອງປະເທດລາວນັ້ນ ມັນມີຄວາມຍືດຫຍຸ່ນ ແລະກໍປະສົບຄວາມສຳເລັດໄດ້ເປັນຢ່າງດີ ທ່ານຜູ້ຊົມ. ດ້ານໜຶ່ງມັນກໍສະແດງໃຫ້ພວກເຮົາເຫັນວ່າ ສາຍພົວພັນທາງດ້ານການທູດ ການຮ່ວມມືລະຫວ່າງລາວກັບພະມ້ານັ້ນ ມີການພົວພັນ ມີການໄວ້ເນື້ອເຊື່ອໃຈກັນຢູ່ໃນຂັ້ນສູງສຸດກໍວ່າໄດ້ ທ່ານຜູ້ຊົມ. ເພາະຢ່າລືມວ່ານັບຕັ້ງແຕ່ເກີດການກໍ່ລັດຖະປະຫານລັດຖະບານພົນລະເຮືອນ ຫຼືວ່ານັບຕັ້ງແຕ່ການຍາດອຳນາດຈາກລັດຖະບານພົນລະເຮືອນຂອງນາງ ອອງ ຊານ ຊູຈີ ຢູ່ໃນສະຫະພາບພະມ້ານັ້ນ ປະເທດພະມ້າເອງກໍຖືກອັນຄວ່ຳບາດ ຫຼືວ່າຖືກຕໍ່ຕ້ານຈາກປະເທດຕ່າງໆໃນຂອບເຂດທົ່ວໂລກນີ້ເປັນວົງກວ້າງ, ໂດຍສະເພາະແມ່ນຖືກຄວ່ຳບາດຈາກປະເທດສະຫະລັດອາເມລິກາ, ຈາກອາຊຽນຈຳນວນໜຶ່ງ ແລະກໍທີ່ສຳຄັນຖືກຄວ່ຳບາດຈາກປະເທດສະຫະພາບຢູໂຣບນັ້ນເປັນວົງກວ້າງ. ປະເທດພະມ້າຖືກໂດດດ່ຽວໃນເວລານັ້ນ. ແຕ່ວ່າສຳລັບປະເທດລາວຂອງພວກເຮົານັ້ນ ປະເທດພະມ້າເຫັນວ່າປະເທດລາວຂອງພວກເຮົານີ້ເປັນປະເທດເພື່ອນມິດທີ່ດີ ແລ້ວກໍເປັນພຽງປະເທດດຽວທີ່ມີຄວາມຈິງໃຈກັບປະເທດພະມ້າ ແລະກໍບໍ່ແຊກແຊງເຂົ້າກິດຈະການພາຍໃນຂອງປະເທດພະມ້າ. ມີເຫດການສຳຄັນໆຫຼາຍໆເຫດການ ບໍ່ວ່າຈະເປັນຢູ່ໃນພູມິພາກ ກໍຄືຢູ່ໃນເວທີໂລກນັ້ນ ທີ່ໄດ້ຈັດກອງປະຊຸມຂຶ້ນ, ຫຼາຍໆປະເທດກໍເລືອກທີ່ຈະກົດດັນປະເທດພະມ້າ ແລະກໍປະເທດພະມ້າເອງກໍໄດ້ທຳການຕອບໂຕ້ກັບ ຄືບໍ່ເຂົ້າໄປຮ່ວມກອງປະຊຸມຢູ່ໃນບັນດາປະເທດເຫຼົ່ານັ້ນ ເປັນເຈົ້າພາບ ແລະກໍຈັດກອງປະຊຸມຂຶ້ນມາ, ໂດຍສະເພາະບໍ່ວ່າຈະເປັນກອງປະຊຸມອາຊຽນທີ່ກຳປູເຈຍເປັນເຈົ້າພາບ, ທີ່ຟີລິບປິນເປັນເຈົ້າພາບ ຫຼື ສິງກະໂປເປັນເຈົ້າພາບ ແລະກໍປະເທດອື່ນໆເປັນເຈົ້າພາບ. ພະມ້າເອງກໍບໍ່ສົ່ງຄະນະຜູ້ແທນຂອງຕົນເອງນັ້ນເຂົ້າໄປຮ່ວມກອງປະຊຸມດັ່ງກ່າວນັ້ນ ແມ້ແຕ່ຄົນດຽວ, ທ່ານຜູ້ຊົມ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ສາຍພົວພັນ ຫຼືວ່າການພົວພັນຮ່ວມມື ຫຼືວ່າຄວາມໄວ້ເນື້ອເຊື່ອໃຈລະຫວ່າງປະເທດພະມ້າກັບບັນດາປະເທດເຫຼົ່ານັ້ນ ບໍ່ມີຄວາມໄວ້ວາງໃຈຕໍ່ກັນ. ພະມ້າບໍ່ມີຄວາມເພິ່ງພໍໃຈ ແລະກໍບັນດາປະເທດເຫຼົ່ານັ້ນກໍພະຍາຍາມກົດດັນປະເທດພະມ້າ, ໂດຍສະເພາະແມ່ນຕ້ອງການແຊກແຊງເຂົ້າກິດຈະການພາຍໃນຂອງປະເທດພະມ້າໂດຍຕະຫຼອດ. ເພາະສະນັ້ນ ໃນໄລຍະຜ່ານມານັ້ນ ພະມ້າເອງກໍໄດ້ສະແດງອອກຢ່າງຊັດເຈນວ່າ ບໍ່ມີຄວາມພໍໃຈຕໍ່ບັນດາປະເທດເຫຼົ່ານັ້ນ ທີ່ພະຍາຍາມແຊກແຊງເຂົ້າກິດຈະການພາຍໃນຂອງປະເທດພະມ້າ. ແຕ່ວ່າສຳລັບປະເທດລາວຂອງພວກເຮົານັ້ນ ມັນແຕກຕ່າງກັນໄປຢ່າງສິ້ນເຊີງ, ທ່ານຜູ້ຊົມ. ສັງເກດໄດ້ທີ່ປະເທດລາວຂອງພວກເຮົານັ້ນ ໄດ້ຈັດກອງປະຊຸມສຳຄັນໆ ບໍ່ວ່າຈະເປັນກອງປະຊຸມອາຊຽນ, ກອງປະຊຸມອາເຊັມ ຫຼືວ່າກອງປະຊຸມສາກົນສຳຄັນໆອື່ນໆນັ້ນ, ເມື່ອທາງການລາວນັ້ນໄດ້ເຊື້ອເຊີນປະເທດພະມ້າ ຫຼືວ່າຄະນະຜູ້ແທນຂອງປະເທດພະມ້າເຂົ້າມາຮ່ວມກອງປະຊຸມໃນແຕ່ລະຄັ້ງທີ່ລາວເປັນເຈົ້າພາບຈັດຂຶ້ນນັ້ນ, ພະມ້າກັບບໍ່ລັງເລໃຈ, ພະມ້າຕັດສິນໃຈສົ່ງຄະນະຜູ້ແທນຂັ້ນສູງຂອງຕົນເອງນັ້ນ ເຂົ້າມາຮ່ວມກອງປະຊຸມດັ່ງກ່າວນັ້ນທັນທີ, ທ່ານຜູ້ຊົມ. ນັ້ນມັນໄດ້ສະແດງໃຫ້ເຫັນເຖິງບົດບາດ ແລະກໍຄວາມໄວ້ວາງໃຈຂອງປະເທດພະມ້າທີ່ມີຕໍ່ປະເທດລາວໄດ້ເປັນຢ່າງດີ, ທ່ານຜູ້ຊົມ. ອີກດ້ານໜຶ່ງ, ການທີ່ປະເທດລາວຂອງພວກເຮົາປະສົບຜົນສຳເລັດໃນການປະສານງານ, ໃນການເປັນກາວໃຈໄກ່ເກ່ຍຄວາມຂັດແຍ່ງລະຫວ່າງປະເທດພະມ້າກັບບັນດາຊົນຊາດຊົນເຜົ່າຕ່າງໆຢູ່ໃນປະເທດພະມ້າ ແລະກໍສະແດງໃຫ້ເຫັນວ່າປະເທດພະມ້າໄດ້ເຂົ້າມາຮ່ວມປະຊຸມກັບປະເທດລາວ ໃນເມື່ອປະເທດລາວເປັນເຈົ້າພາບຈັດກອງປະຊຸມສຳຄັນໆນັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນວ່າປະເທດພະມ້ານັ້ນໄວ້ເນື້ອເຊື່ອໃຈລັດຖະບານລາວ ແລະກໍໄວ້ເນື້ອເຊື່ອໃຈປະເທດລາວໄດ້ເປັນຢ່າງດີ. ປະເທດພະມ້າເຫັນວ່າປະເທດລາວນີ້ມີຄວາມຈິງໃຈຕໍ່ປະເທດພະມ້າ, ບໍ່ໄດ້ກົດດັນ, ບໍ່ໄດ້ແຊກແຊງເຂົ້າກິດຈະການພາຍໃນຂອງປະເທດພະມ້າ. ອັນນັ້ນຈຶ່ງເຮັດໃຫ້ປະເທດພະມ້ານັ້ນສົ່ງການນຳລະດັບສູງ, ໂດຍສະເພາະແມ່ນໃນລະຫວ່າງວັນທີ 3 ຫາວັນທີ 6 ກໍລະກົດທີ່ຈະມາເຖິງນີ້, ປະເທດພະມ້າໄດ້ສົ່ງການນຳຂັ້ນສູງ, ນັ້ນກໍຄືທ່ານ ມິງ ອອງ ລາຍ ປະທານປະເທດ ຫຼືວ່າປະທານາທິບໍດີຂອງສະຫະພາບມຽນມານັ້ນ ເດີນທາງເຂົ້າມາຢ້ຽມຢາມ ແລ້ວກໍເຮັດວຽກປຶກສາຫາລືວຽກງານຕ່າງໆກັບປະເທດລາວຂອງພວກເຮົາຢ່າງເປັນທາງການນັ້ນເອງ, ທ່ານຜູ້ຊົມ. ອັນນັ້ນມັນຊັດເຈນທີ່ສຸດ, ທ່ານຜູ້ຊົມ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່ານະໂຍບາຍທາງດ້ານການທູດຂອງປະເທດລາວພວກເຮົານັ້ນ ປະສົບຜົນສຳເລັດເປັນຢ່າງດີ, ທ່ານຜູ້ຊົມ. ນະໂຍບາຍທາງດ້ານການທູດຂອງປະເທດລາວນັ້ນ ຍາມໃດເວລາໃດກໍເປັນນະໂຍບາຍການທູດທີ່ນຸ້ມນວນ, ບໍ່ແຊກແຊງເຂົ້າກິດຈະການພາຍໃນຂອງປະເທດເພື່ອນບ້ານ ຫຼື ປະເທດອື່ນໆໃນຂອບເຂດທົ່ວໂລກ. ແລະທີ່ສຳຄັນ, ນະໂຍບາຍທາງດ້ານການທູດຂອງປະເທດລາວພວກເຮົານັ້ນ ມັນໄດ້ສະແດງໃຫ້ພວກເຮົາເຫັນວ່າປະສົບຜົນສຳເລັດໄດ້ເປັນຢ່າງດີ, ທ່ານຜູ້ຊົມ. ທີ່ສຳຄັນ, ບໍ່ວ່າຈະເປັນລະບອບການປົກຄອງໃດກໍແລ້ວແຕ່, ປະເທດລາວຂອງພວກເຮົານັ້ນໄດ້ດຳເນີນນະໂຍບາຍທາງດ້ານການທູດແບບຜ່ອນສັ້ນຜ່ອນຍາວ, ແບບຍືດຫຍຸ່ນ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຈະບໍ່ມີການກົດໜ່ວງ ຫຼືວ່າຈະບໍ່ມີການກົດດັນ ຫຼືວ່າຈະບໍ່ມີການແຊກແຊງເຂົ້າກິດຈະການພາຍໃນຂອງປະເທດເພື່ອນມິດໃດໆທັງສິ້ນ, ທ່ານຜູ້ຊົມ. ອັນນັ້ນຄືນະໂຍບາຍທາງດ້ານການທູດຂອງປະເທດລາວ. ເພາະສະນັ້ນ ໃນໄລຍະຫຼັງໆມານີ້ຈຶ່ງເຫັນຫຼາຍໆປະເທດນັ້ນພະຍາຍາມມຸ່ງໜ້າເຂົ້າມາຫາປະເທດລາວ ແລະກໍຕ້ອງການຮ່ວມມືກັບປະເທດລາວໂດຍຕະຫຼອດ, ບໍ່ເວັ້ນແມ້ແຕ່ສະຫະລັດອາເມລິກາ, ໂດຍສະເພາະແມ່ນສະຫະລັດອາເມລິການັ້ນ, ສະຫະລັດອາເມລິກາໃຊ້ນະໂຍບາຍທາງດ້ານການທູດແບບກົດດັນປະເທດລາວມາໂດຍຕະຫຼອດ, ໂດຍສະເພາະຄວ່ຳບາດປະເທດລາວ, ບໍ່ໃຫ້ພົນລະເມືອງລາວນີ້ ບໍ່ອອກວີຊາໃຫ້ພົນລະເມືອງລາວເດີນທາງໄປຢ້ຽມຢາມ ຫຼືວ່າເດີນທາງໄປທ່ອງທ່ຽວເຮັດວຽກຢູ່ສະຫະລັດອາເມລິກາ. ແຕ່ວ່າທາງການລາວນີ້ກໍບໍ່ໄດ້ຕອບໂຕ້, ບໍ່ໄດ້ເຮັດອີ່ຫຍັງທັງສິ້ນ ແລະກໍບໍ່ໄດ້ອອກມາດຕະການຕ່າງໆຫຍັງຕອບໂຕ້ສະຫະລັດອາເມລິກາທັງສິ້ນ, ຈົນເຮັດໃຫ້ສະຫະລັດອາເມລິການັ້ນອົດບໍ່ລົນທົນບໍ່ໄດ້ຕໍ່ຄວາມນິ່ງ, ຕໍ່ຄວາມໃຈເຢັນຂອງປະເທດລາວພວກເຮົາ. ແລະລ່າສຸດສະຫະລັດອາເມລິກາກໍອົດບໍ່ໄດ້, ຢ້ານສູນເສຍປະເທດລາວໄປ, ຈຶ່ງສົ່ງຄະນະຜູ້ແທນຂອງຕົນເອງນັ້ນ ມາເຈລະຈາ ມາປຶກສາຫາລືກັບປະເທດລາວຂອງພວກເຮົາວ່າຈະສືບຕໍ່ຮ່ວມມືກັບປະເທດລາວຕໍ່ໄປ, ໂດຍສະເພາະແມ່ນໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າ ທາງຝັ່ງຂອງສະຫະລັດອາເມລິການັ້ນ ສົນໃຈທີ່ຈະເຂົ້າມາຮ່ວມລົງທຶນ ແລະກໍຮ່ວມມືກັບປະເທດລາວ ທາງດ້ານເສດຖະກິດນີ້ ເຖິງວ່າເຈັດຂົງເຂດດ້ວຍກັນ ທ່ານຜູ້ຊົມ. ໃນຫັ້ນກໍມີຂົງເຂດທີ່ໜ້າສົນໃຈດ້ວຍກັນ ບໍ່ວ່າຈະເປັນພະລັງງານ, ບໍ່ແຮ່, ການຄົມມະນາຄົມຂົນສົ່ງ ແລະກໍການລົງທຶນອັນອື່ນໆນະ ເຫັນບໍ່? ສະຫະລັດອາເມລິກາກໍສົນໃຈທີ່ຈະເຂົ້າມາລົງທຶນໃນປະເທດລາວຂອງພວກເຮົາ. ຫຼັງຈາກທີ່ສະຫະລັດອາເມລິການັ້ນກົດດັນປະເທດລາວຂອງພວກເຮົາບໍ່ສຳເລັດ, ອາເມລິກາກໍໃຊ້ໄມ້ອ່ອນ, ໃຊ້ຮູບແບບສົນໃຈເຂົ້າມາຮ່ວມລົງທຶນໃນປະເທດລາວຂອງພວກເຮົາເພີ່ມເຕີມ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ຄວາມນິ່ງ, ຄວາມ ອີ່ຫຍັງເຂົາເອີ້ນວ່າ ໃຈເຢັນຂອງປະເທດລາວຂອງພວກເຮົານັ້ນ ເຮັດໃຫ້ສະຫະລັດອາເມລິກາຢ້ານກົວຕໍ່ປະເທດລາວເປັນຢ່າງຍິ່ງ ທ່ານຜູ້ຊົມ. ເພາະວ່ານອກຈາກທີ່ລາວຈະບໍ່ຕອບໂຕ້ແລ້ວ, ລາວກໍຍັງໄປຮ່ວມມືກັບປະເທດອື່ນໆ ໂດຍທີ່ບໍ່ສົນໃຈຄວາມຮູ້ສຶກຂອງສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ເພາະສະນັ້ນ ຈຶ່ງເຮັດໃຫ້ສະຫະລັດອາເມລິການັ້ນອົດບໍ່ລົນທົນບໍ່ໄດ້, ຈຶ່ງຫັນມາຫາທາງຮ່ວມມືກັບປະເທດລາວຕື່ມ. ຖ້າບໍ່ດັ່ງນັ້ນແລ້ວ, ປະເທດລາວນີ້ກໍຈະໃກ້ຊິດເຂົ້າກັບປະເທດຈີນຫຼາຍຂຶ້ນ, ຈະໃກ້ຊິດເຂົ້າກັບປະເທດທີ່ເປັນປໍລະປັກ, ເປັນປະເທດສັດຕູກັບສະຫະລັດອາເມລິກາຫຼາຍຂຶ້ນ. ເຫັນບໍ່? ມັນເປັນແນວນັ້ນເດ້. ເພາະສະນັ້ນ ຈຶ່ງເຮັດໃຫ້ສະຫະລັດອາເມລິການັ້ນເລີ່ມຫັນມາຮ່ວມມື ຫຼືວ່າເລີ່ມຫັນມາໃສ່ໃຈກັບປະເທດລາວຫຼາຍຂຶ້ນນັ້ນເອງ ທ່ານຜູ້ຊົມ. ແລະທີ່ສຳຄັນ ຂ້າພະເຈົ້າກໍຄິດວ່າຍັງມີຫຼາຍໆທ່າແຮງບົ່ມຊ້ອນທີ່ຜູ້ນຳຕ່າງປະເທດ ຫຼືວ່າປະເທດອື່ນໆນັ້ນເຫັນໃນປະເທດລາວຂອງພວກເຮົາ, ບໍ່ວ່າຈະເປັນທ່າແຮງບົ່ມຊ້ອນທາງດ້ານການທູດ ທີ່ມີການທູດທີ່ນິ້ມນວນ ສາມາດຮ່ວມມືໄດ້ກັບທຸກໆປະເທດ ແລ້ວກໍກັບຫຼາຍຝ່າຍ ໂດຍບໍ່ເລືອກວ່າລະບອບການປົກຄອງໃດ ອັນໜຶ່ງ. ອັນສອງມາກໍປະເທດລາວຂອງພວກເຮົານີ້ຕິດກັບປະເທດຈີນເນາະ, ຕິດກັບປະເທດຈີນ ເປັນປະເທດທີ່ມີຕະຫຼາດບໍລິໂພກຂະໜາດສູງ, ເຊິ່ງພວກເຂົາເຫຼົ່ານັ້ນອາດຈະສາມາດໝູນໃຊ້ປະເທດລາວນີ້ເປັນຖານການຜະລິດສົ່ງອອກສິນຄ້າໄປຂາຍຍັງປະເທດຈີນໄດ້. ອັນສາມມາ ປະເທດລາວປັດຈຸບັນນີ້ມັນໄດ້ກາຍເປັນສູນກາງການຄົມມະນາຄົມຂົນສົ່ງຂອງອະນຸພາກພື້ນ, ໂດຍສະເພາະແມ່ນໃນບັນດາປະເທດອາຊີຕາເວັນອອກສຽງໃຕ້. ຂົນສົ່ງສິນຄ້າຈາກບັນດາປະເທດເຫຼົ່ານີ້ໄປຂາຍຍັງປະເທດຈີນ ແລ້ວກໍໄປຂາຍຍັງປະເທດສະຫະພາບຢູໂຣບ. ໝາຍຄວາມວ່າເຂົາເຫັນທ່າແຮງບົ່ມຊ້ອນໂຕນີ້ເນາະ. ອັນທີສາມມາຄື ປະເທດລາວຂອງພວກເຮົານີ້ມີທ່າແຮງບົ່ມຊ້ອນທາງດ້ານຊັບພະຍາກອນທຳມະຊາດ, ທາງດ້ານແຮ່ທາດອີ່ຫຍັງຕ່າງໆນີ້ມັນຫຼາຍ ທ່ານຜູ້ຊົມ. ພວກເຂົາກໍຕ້ອງການໃຊ້ທ່າແຮງບົ່ມຊ້ອນເຫຼົ່ານີ້, ຕ້ອງການໃຊ້ວັດຖຸດິບເຫຼົ່ານີ້ມາຜະລິດສິນຄ້າ ແລະກໍຂົນສົ່ງສິນຄ້າເຫຼົ່ານີ້ໄປຍັງປະເທດຂອງພວກເຂົາ ຫຼືວ່າປະຂາຍໄປຍັງປະເທດທີສາມ. ເຫັນບໍ່? ມັນເປັນລັກສະນະແບບຊັ້ນ. ນອກຈາກນັ້ນແລ້ວກໍຍັງມີທ່າແຮງທາງດ້ານການທ່ອງທ່ຽວ, ທາງດ້ານການກະສິກຳ, ເຫັນບໍ່? ທາງດ້ານແຮງງານ ແລະກໍທາງດ້ານອື່ນໆ ເປັນຕົ້ນ ທ່ານຜູ້ຊົມ. ປະເທດລາວຂອງພວກເຮົານີ້ມີຈຸດດີອັນໜຶ່ງກໍຄືດ້ານການທູດນີ້ແຫຼະ ທ່ານຜູ້ຊົມ. ເປັນການທູດທີ່ນຸ້ມນວນ, ເປັນການທູດທີ່ບໍ່ພະຍາຍາມເປັນສັດຕູກັບປະເທດອື່ນ, ເປັນການທູດທີ່ແບບນິ່ງທີ່ສຸດເທົ່າທີ່ຂ້າພະເຈົ້າເຫັນໄດ້ໃນໄລຍະນີ້. ອັນນັ້ນຈຶ່ງເຮັດໃຫ້ຫຼາຍໆປະເທດນະສົນໃຈທີ່ຈະເດີນທາງກັບມາຢ້ຽມຢາມ, ເດີນທາງກັບມາເຮັດວຽກຢູ່ໃນປະເທດລາວ, ຮ່ວມມືກັບປະເທດລາວຂອງພວກເຮົານີ້ຫຼາຍຂຶ້ນເດ້. ເຫັນບໍ່? ມັນເປັນແນວນັ້ນ. ເພາະສະນັ້ນ ສະຫະພາບພະມ້າກໍເປັນອີກປະເທດໜຶ່ງທີ່ໃຫ້ຄວາມໄວ້ເນື້ອເຊື່ອໃຈ, ໄວ້ວາງໃຈຕໍ່ພັກ ກໍຄືລັດຖະບານລາວນີ້ ຈຶ່ງຫັນມາຮ່ວມມືກັບປະເທດລາວ, ຈຶ່ງຫັນມາໄວ້ໃຈປະເທດລາວ ແລະກໍມີການນຳລະດັບສູງນັ້ນເດີນທາງເຂົ້າມາທ່ອງທ່ຽວ ແລ້ວກໍຢ້ຽມຢາມເຮັດວຽກຢູ່ໃນປະເທດລາວຂອງພວກເຮົາຢ່າງເປັນທາງການນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງໜຶ່ງທີ່ຂ້າພະເຈົ້າເຫັນວ່າມັນເປັນຈຸດດີໃຫ້ກັບປະເທດລາວຂອງພວກເຮົາ. ເພາະສະນັ້ນ ດ້ວຍຈຸດດີທີ່ຂ້າພະເຈົ້າກ່າວມາຂ້າງຕົ້ນນັ້ນ, ລັດຖະບານລາວກໍຄືປະຊາຊົນລາວບັນດາເຜົ່ານີ້ ຕ້ອງຊ່ວຍກັນຄົນລະໄມ້ຄົນລະມື ເປັນເຈົ້າພາບທີ່ດີໃນການຮັບແຂກບ້ານແຂກເມືອງ, ເປັນເຈົ້າພາບທີ່ດີໃນການສ້າງການສາ ຫຼືວ່າໃນການຂຸດຄົ້ນທຸກທ່າແຮງບົ່ມຊ້ອນທີ່ພວກເຮົາມີຫັ້ນນະ ເພື່ອມາໝູນໃຊ້ໃນການພັດທະນາເສດຖະກິດສັງຄົມ, ໃນການພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນ ໃຫ້ສີວິໄລໄປພ້ອມໆກັນກັບປະເທດເພື່ອນບ້ານ ຫຼືວ່າໃນຂອບເຂດທົ່ວໂລກນີ້ແຫຼະ ທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຢາກເວົ້າຢາກເລົ່າແນວນັ້ນ ທ່ານຜູ້ຊົມ, ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ສະບາຍດີ.